ການສ້າງແບບເສື້ອຄໍໝົນຕໍ່ກີບສອງຊັ້ນເນາະ. ຂັ້ນຕອນທຳອິດກະເລີ່ມຈາກເຮົາຈະມາແທກຄວາມຍາວຂອງຕົວເສື້ອກ່ອນເນາະ, ກະຄືຄວາມຍາວຈາກບ່າໄຫຼ່ຫາແອວ. ຈາກຈຸດນີ້ເນາະ, ຈາກເສັ້ນບ່າໄຫຼ່ລົງມາຫາເສັ້ນແອວນີ້ ກະປະມານ 16 ນິ້ວ, ແລ້ວແຕ່ວ່າແອວສັ້ນແອວຍາວເນາະໂຕນີ້. ຫຼັງຈາກໄດ້ຄວາມຍາວຂອງຕົວເສື້ອແລ້ວ, ເຮົາກໍຈະມາວັດແທກບ່າໄຫຼ່. ບ່າໄຫຼ່ກໍຄືຄວາມກວ້າງຂອງບ່າໄຫຼ່ຫານສອງ. ກໍຄືຈຸດນີ້ກັບຈຸດນີ້ເນາະ, ຄວາມກວ້າງຂອງບ່າໄຫຼ່ຫານສອງ. ຫຼັງຈາກໄດ້ແລ້ວເນາະ, ເຮົາກໍຈະແທກລົດລົງມາຢູ່ປະມານ 3 ເຊັນ. ລົດບ່າໄຫຼ່ລົງມາເນາະ, ແລ້ວເຮົາກໍຈະມາແທກຄໍ. ຄໍກໍຄືເປັນຄໍມາດຕະຖານ, ໂຕນີ້ກໍຄືຄວາມເລິກ 3 ນິ້ວ, ຄວາມກວ້າງ 3 ນິ້ວ. ຫຼັງຈາກໄດ້ຄໍແລ້ວເນາະ, ເຮົາກໍມາໃຊ້ໄມ້ບັນທັດສົມລົບໃນການໂຄ້ງຄໍ. ໃຊ້ໄມ້ບັນທັດນີ້ ນີ້ເນາະ, ແລ້ວເຮົາກໍໂຄ້ງໄປຕາມໄມ້ບັນທັດ. ຫຼັງຈາກໄດ້ຄໍແລ້ວ ເຮົາກໍມາແທກວົງແຂນເນາະ. ວົງແຂນກໍຄືຮອບວົງແຂນຫານສອງ, ກໍຄືຈາກຈຸດນີ້ຫາຈຸດນີ້ເນາະ, ຈຸດນີ້ຫາຈຸດນີ້ກໍຄືຮອບວົງແຂນຫານສອງ. ຫຼັງຈາກໄດ້ແລ້ວ ເຮົາກໍຂີດເສັ້ນເອິກອອກໄປ, ຂີດເສັ້ນເອິກອອກໄປ. ສ່ວນບ່າໜ້າເນາະ, ບ່າໜ້າກໍຄືຈາກຈຸດນີ້ຫາເສັ້ນເອິກຫານສອງ ຈະໄດ້ເສັ້ນຂອງບ່າໜ້າ. ເສັ້ນບ່າໜ້າ ອັນຄວາມກວ້າງຂອງເສັ້ນບ່າໜ້າກໍຄືບ່າໜ້າຫານສອງເນາະ. ເຮົາກໍຂີດອອກໄປ. ສ່ວນຄວາມກວ້າງຂອງຮອບເອິກກໍຄືຮອບເອິກຫານສີ່. ຫຼັງຈາກໄດ້ແລ້ວ ເຮົາກໍຈະມາໝາຍຈຸດລົດບ່າໄຫຼ່, ບ່າໜ້າ ແລ້ວກະເອິກເນາະ ໂຕນີ້ ຮອບເອິກ. ຫຼັງຈາກນັ້ນເຮົາກໍມາໃຊ້ໄມ້ບັນທັດສົມນົກໃນການໂຄ້ງ. ເຮົາກໍຈະມາໃຊ້ໄມ້ບັນທັດສົມນົກໃນການໂຄ້ງວົງແຂນເລີຍເນາະ. ຫຼັງຈາກໄດ້ວົງແຂນແລ້ວ ສ່ວນເສັ້ນແອວເນາະ, ຄວາມກວ້າງຂອງເສັ້ນແອວກໍຄືກັນກັບເສັ້ນເອິກ, ນັ້ນກໍຄືຮອບແອວຫານສີ່. ແລ້ວເຮົາກໍຂີດເສັ້ນແອວອອກໄປເນາະ, ແລ້ວເຮົາກໍຂີດເຊື່ອມຕໍ່ຈຸດເອິກ ແລະ ຈຸດແອວ. ນີ້ກໍໄດ້ແລ້ວສຳລັບແຜ່ນໜ້າຂອງຕົວເສື້ອ. ບັດນີ້ມາເຖິງລະໄບເນາະ, ລະໄບກີບສອງຊັ້ນທີ່ເຮົາຈະຕໍ່ທາງລຸ່ມ, ກໍຄືກີບຊັ້ນໃນ ແລ້ວກໍກີບຊັ້ນນອກໂຕນີ້ເນາະ. ເສັ້ນແອວ ເຮົາກໍມາແທກເອົາເສັ້ນແອວເນາະ, ຈາກຈຸດນີ້ມາຫາຈຸດທີ່ໝາຍໄວ້ບ່ອນນີ້ກໍຄືຮອບແອວ, ຮອບແອວອັນຫານສີ່ເນາະ, ກໍຄືເທົ່າກັນກັບເສັ້ນແອວນີ້ແຫຼະ, ຮອບແອວຫານສີ່. ແລ້ວຫຼັງຈາກນັ້ນເຮົາກໍຈະມາບວກອີກ 3 ນິ້ວ, ຂີດອອກໄປອີກ 3 ນິ້ວເນາະ, ເພື່ອວ່າໃຫ້ມັນ ເວລາເຮົາໄປຫຍິບ ເຮົາຈະໃຫ້ມັນເຫຼື່ອມກັນ. ຫຼັງຈາກໄດ້ແລ້ວ ສ່ວນນີ້ກໍເປັນຄວາມຍາວຂອງລະໄບເສື້ອ. ແລ້ວເຮົາກໍມາໝາຍຈຸດໄວ້ເນາະ, ຈຸດທີ່ວ່າເຮົາຢາກໃຫ້ມັນແຫຼມບ່ອນໃດ ເຮົາກໍໝາຍໄວ້. ແລ້ວເຮົາກໍຫຍັບຈາກເສັ້ນສື່ທີ່ເຮົາຂີດຂຶ້ນໄປ. ໂຕນີ້ປະມານຢູ່ 2 ນິ້ວ, ຫຍັບຂຶ້ນ 2 ນິ້ວ. ສ່ວນຈາກຈຸດນີ້ຫາຈຸດນີ້ກໍຄືນິ້ວໜຶ່ງເນາະ. ອັນນີ້ກໍ ສ່ວນໂຕນີ້ຈະເປັນທາງຂອບນອກ ກໍປະມານ 1.5 ນິ້ວ, ອັນຫຍັບຈາກເສັ້ນນີ້ຂຶ້ນມາ 1.5 ສ່ວນໂຕນີ້ເປັນ 2 ເນາະ. ແລ້ວເຮົາກໍຈະມາຂີດໂຄ້ງເຊື່ອມຕໍ່ກັນ. ນີ້ກໍໄດ້ແລ້ວສຳລັບລະໄບຂອງມັນ. ສ່ວນແຂນເສື້ອເນາະ, ແຂນເສື້ອກໍຄືເຮົາກະແທກລົງມາເລີຍວ່າຄວາມຍາວຂອງແຂນເສື້ອກໍຄືຈາກເສັ້ນສື່ໂຕນີ້ເນາະ ເປັນຄວາມຍາວຂອງແຂນ. ຫຼັງຈາກນັ້ນເຮົາຈະມາແທກຈາກຈຸດນີ້ຫາຈຸດນີ້ ກໍຄືເອົາປະມານ 6 ນິ້ວ ເພາະວ່າເຮົາຈະເຮັດເປັນເສື້ອແຂນຍົກ ປະມານ 6 ນິ້ວ. ຫຼັງຈາກນັ້ນເຮົາກໍຈະມາແທກເສັ້ນຮອບວົງແຂນອອກໄປເນາະ, ກໍຄືຮອບວົງແຂນຫານສອງ. ເຮົາກໍຂີດເສັ້ນສື່ອອກໄປເລີຍ ແລ້ວກໍຂີດຈຸດຕັດກັນເນາະ ໃຫ້ມັນເປັນສາມຫຼ່ຽມ. ຫຼັງຈາກໄດ້ແລ້ວ ເຮົາກໍຈະມາໃຊ້ໄມ້ບັນທັດສົບນົກໃນການໂຄ້ງ. ໃຊ້ໄມ້ບັນທັດສົບນົກໃນການໂຄ້ງ ແລ້ວເຮົາກໍມາແທກ ອັນນີ້ຮອບປາຍແຂນຫານສອງເນາະ, ສ່ວນຮອບປາຍແຂນຫານສອງໝາຍໄວ້ ແລ້ວເຮົາກໍຂີດເຊື່ອມຕໍ່ລົງມາ. ນີ້ກໍຈະໄດ້ແລ້ວສຳລັບເປັນແຂນຫ້າສ່ວນເນາະ ໂຕນີ້. ນີ້ກໍແລ້ວແລ້ວສຳລັບການສ້າງແບບເສື້ອຄໍມົນເນາະ, ຄໍມາດຕະຖານ ແລ້ວກໍຕໍ່ລະໄບ.